ຫຼັງຈາກທີ່ພາໄປ ຕູ້ຄຳກໍໄດ້ກັບມາສົ່ງແມ່ນ້ອງມະນາວ ຕູ້ຄຳກໍບໍ່ໄດ້ໄປອີກເລີຍ ພີ່ນ້ອງເອີຍເນາະ. ຕູ້ຄຳກໍບໍ່ໄດ້ລົງໄປ ຈົນລໍນ້ອງມະນາວກັບມາ ພີ່ນ້ອງເອີຍເນາະ. ຕອນພາເພິ່ນມາຄັ້ງແລກຫັ້ນນະ ມາຫາໝໍຢູ່ໄທພີ້ແຫຼະ ພີ່ນ້ອງເອີຍເນາະ. ແລະ ອ້າຍເກມມື້ນີ້ກໍເຂົ້າມາບາດນີ້ເນາະ ເຂົ້າມາ ຕອນແລກລາວກໍເຂົ້າມາໃຫ້ກຳລັງໃຈ ຫຼືວ່າຊັບພອດ ຄອຍຊັບພອດນ້ອງມະນາວ ກະຄຸຍກັນເນາະ ຄຸຍກັນແຕ່ໃນທາງລາຍ ໃນທາງໂທລະສັບ ພີ່ນ້ອງເອີຍເນາະ. ຕອນນັ້ນທີ່ຮູ້ຈັກອ້າຍເກດມະນີມາ ພີ່ນ້ອງເອີຍເນາະ ພຸ້ນແຫຼະ ກະຕັ້ງແຕ່ພຸ້ນແຫຼະ ແລະ ຫຼັງຈາກນັ້ນ ຕູ້ຄຳກະໄປໄຖນາ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນ FC ຝັ່ງໄທ ຫຼື ຕ່າງປະເທດ ຫຼື ຝັ່ງລາວເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍ. ມາເຈີພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ ຢູ່ຫ້ອງຄືເກົ່າ ພີ່ນ້ອງ. ກະເປັນເຊົ້າວັນອາທິດທີ່ເຮົາໄດ້ນັດໝາຍກັນເນາະ ກັບ FC ແດ່ ແລ້ວກະກັບອ້າຍເກດມະນີແດ່ ພີ່ນ້ອງເອີຍເນາະ. ເພາະວ່າອ້າຍເກດມະນີລາວກະຢຸດວັນອາທິດເນາະ ຢຸດວັນອາທິດຄືກັນ ພີ່ນ້ອງເອີຍເນາະ. ກະຈະເດີນທາງໄປຫາເພິ່ນ ພີ່ນ້ອງເອີຍເນາະ ຫຼືວ່າໄປຫຼິ້ນໄປຖ່າຍທຳບັນຍາກາດຢູ່ໝ່ອງເພິ່ນຢູ່ຫັ້ນແຫຼະ ພີ່ນ້ອງ. ຈາກຕູ້ຄຳໄປຫາອ້າຍເກດນີ້ກໍບໍ່ໄດ້ໄກປານໃດ ພີ່ນ້ອງເອີຍເນາະ. ແຕ່ເຮົາບໍ່ຮູ້ວ່າລົດຊິຕິດ ຫຼື ຄ່າລົດຈະຕົກຢູ່ປະມານເທົ່າໃດ. ດຽວເຮົາໄປລຸ້ນໄປຊົມນຳກັນຕອນເດີນທາງເລີຍ ພີ່ນ້ອງເອີຍເນາະ. ດຽວຕູ້ຄຳຈະຖືເອົາໂອກາດນີ້ຖ່າຍບັນຍາກາດຄວາມຈະເລີນຂອງປະເທດໄທໃຫ້ FC ພໍ່ແມ່ພີ່ນ້ອງຢູ່ທາງຝັ່ງລາວ ຫຼື ພໍ່ແມ່ຂອງຕູ້ຄຳເນາະ ໄດ້ເບິ່ງໄດ້ຊົມນຳກັນ ພີ່ນ້ອງເອີຍເນາະ ຫຼືວ່າໝູ່ເພື່ອນທີ່ຕິດຕາມຕູ້ຄຳຢູ່ ກະໄດ້ເບິ່ງໄດ້ຊົມນຳກັນ. ໄປຄັ້ງນີ້ ເດີນທາງຄັ້ງນີ້ນີ້ ຈະເປັນຈັ່ງໃດ ພີ່ນ້ອງເອີຍເນາະ ຈະມ່ວນ ຫຼື ຈະສະໜຸກສະໜານສ່ຳໃດ ກະລໍຕິດຕາມກັນເບິ່ງເນາະ. ກະຊິບໍ່ມ່ວນປານໃດດອກ ເພາະວ່າຕູ້ຄຳເດີນທາງຄົນດຽວເນາະ ອາດຊິເວົ້າຜູ້ດຽວແດ່ ເວົ້າກັບໝູ່ເພື່ອນປະຊາຊົນນຳແດ່ເນາະ ກະອາດຈະບໍ່ມ່ວນ ກະບໍ່ໄດ້ສະໜິດກັນນະ ພີ່ນ້ອງ. ພຸ້ນແຫຼະ ເຮົາຊິໄດ້ໄປນັ່ງຄຸຍກັບອ້າຍເກດມະນີ ນັ່ງຫຼິ້ນເນາະ ກະຖືເອົາໂອກາດນີ້ໄປທຳຄວາມຮູ້ຈັກ ແລະ ສະໜິດສະໜົມກັນ ພີ່ນ້ອງເອີຍເນາະ. ເພາະວ່າຕັ້ງແຕ່ຮູ້ຈັກອ້າຍເກດມະນີມານີ້ກະຫຼາຍປີແລ້ວເນາະ ພີ່ນ້ອງ ຕັ້ງແຕ່ນ້ອງມະນາວມາໄທຄັ້ງແລກເນາະ ຕູ້ຄຳມາກັບສາວກຶມສອງຄົນເນາະ ຕອນນັ້ນ ຄັ້ງແລກເລີຍ ຕູ້ຄຳກັບສາວກຶມເນາະ ລົງມາກັບນ້ອງມະນາວ ແລ້ວກໍແມ່ນ້ອງມະນາວ ແຕ່ວ່າແມ່ນ້ອງມະນາວນີ້ຢາກເມືອກ່ອນຕອນນັ້ນເນາະ ພີ່ນ້ອງເອີຍ ເພາະວ່າໝໍເພິ່ນນັດນີ້ ເພິ່ນຊິນັດນ້ອງມະນາວຫຼາຍມື້ຢູ່ເນາະ ໝໍນັດ ແລ້ວບາດນີ້ແມ່ນ້ອງມະນາວນີ້ຢູ່ບໍ່ໄດ້ ເປັນຫ່ວງນ້ອງເຕີແດ່ ເປັນຫ່ວງເຮືອນແດ່ ເພິ່ນກໍບໍ່ຄ່ອຍນອນ ບໍ່ຄ່ອຍຫຼັບ ເພິ່ນກໍໄດ້ເນາະ ແມ່ນ້ອງມະນາວກໍບໍ່ສະບາຍໃນກະຕົນກະໂຕ ເນື່ອງຈາກວ່າຍັງບໍ່ຄຸ້ນທີ່ ຍັງບໍ່ເຄີຍຢູ່ ບໍ່ເຄີຍມາແບບນີ້ ລາວວ່າເນາະ. ເຮັດຫຍັງກະ ເກັງໆແດ່ລາວວ່າ ກິນເຂົ້າກິນນ້ຳກະໂອ້ຍລາວວ່າເນາະ. ນັ້ນແຫຼະພີ່ນ້ອງເອີຍເນາະ ຕູ້ຄຳກະເລີຍເດີນທາງມາສົ່ງແມ່ນ້ອງມະນາວຢູ່ບ້ານພີ່ນ້ອງເອີຍ ກັບໃຫ້ສາວກຶມກັບນ້ອງມະນາວຢູ່ສອງຄົນ ແລ້ວກະຢູ່ເຮືອນພີ່ຈີນ່າຫັ້ນແຫຼະເນາະ. ຫຼາຍຄົນກະຄືຊິໄດ້ຕິດຕາມ ແລ້ວຄືຊິໄດ້ຮູ້ ແລກໆທີ່ວ່າຕູ້ຄຳ ຫຼັງຈາກທີ່ພາໄປ ຕູ້ຄຳກະໄດ້ກັບມາສົ່ງແມ່ນ້ອງມະນາວ ຕູ້ຄຳກະບໍ່ໄດ້ໄປອີກເລີຍພີ່ນ້ອງເອີຍເນາະ. ຕູ້ຄຳກະບໍ່ໄດ້ລົງໄປ ຈົນລໍນ້ອງມະນາວກັບມາພີ່ນ້ອງເອີຍເນາະ. ຕອນພາເພິ່ນມາຄັ້ງແລກຫັ້ນນະ ມາຫາໝໍຢູ່ໄທພີ້ແຫຼະພີ່ນ້ອງເອີຍເນາະ. ແລະ ອ້າຍເກມມື້ນີ້ກະເຂົ້າມາບາດນີ້ເນາະ ເຂົ້າມາ ຕອນແລກລາວກະເຂົ້າມາໃຫ້ກຳລັງໃຈ ຫຼືວ່າຊັບພອດ ຄອຍຊັບພອດນ້ອງມະນາວ ກະຄຸຍກັນເນາະ ຄຸຍກັນແຕ່ໃນທາງລາຍ ໃນທາງໂທລະສັບພີ່ນ້ອງເອີຍເນາະ. ຕອນນັ້ນທີ່ຮູ້ຈັກອ້າຍເກດມະນີມາພີ່ນ້ອງເອີຍເນາະ ພຸ້ນແຫຼະ ກະຕັ້ງແຕ່ພຸ້ນແຫຼະ ແລະ ຫຼັງຈາກນັ້ນຕູ້ຄຳກະໄປໄຖນາຫວ່ານເຂົ້າໃຫ້ນ້ອງມະນາວເນາະ. ທາງອ້າຍເກມມະນີເພິ່ນກະໄດ້ຊ່ອຍນ້ຳມັນໃຫ້ຕູ້ຄຳຢູ່ 1000 ເນາະ ຕອນແລກ ຊຶ່ງຕອນນັ້ນບໍ່ມີໃຜຍອມຮັບເລີຍເນາະພີ່ນ້ອງ FC ທຸກຄົນເລີຍເນາະ ບໍ່ຍອມຮັບອ້າຍເກມມະນີ ຢ້ານເຂົາມາຕົວະມາຕົ້ມມາຫຼອກ ຕ່າງໆນານາ ເວົ້າໄປຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ມາເຖິງປັດຈຸບັນນີ້ ອ້າຍເກມມະນີລາວກະໄດ້ເຮັດໃຫ້ທຸກຄົນເຫັນ ກະຖືວ່າເຫັນລະສ່ຳນີ້ເນາະພີ່ນ້ອງ. ລາວກະໄດ້ນັດໝາຍວ່າຊິມາກ່ຽວເຂົ້າ ບໍ່ຊິລາງານໄດ້ ລາວກະເມືອພີ່ນ້ອງເອີຍເນາະ. ພາຍໃນ 10 ກວ່າມື້ພີ່ນ້ອງເອີຍເນາະ ຫຼືວ່າ 2 ອາທິດ ເພິ່ນກະໄດ້ທຳຄວາມຜູກພັນຮັກແພງແບ່ງປັນກັນພີ່ນ້ອງ ຈົນກະທັ່ງຈາກກັນລົງມາອີກຄັ້ງໜຶ່ງເນາະ. ເອົາຊະ FC ຊຶ້ງນຳເລີຍພີ່ນ້ອງເອີຍເນາະ. ນ້ອງມະນາວກັບອ້າຍເກດມະນີ ເໝືອນແບບວ່າຊະຕາໃຫ້ເຮົາຢູ່ນຳກັນສ່ຳນີ້ ຄວາມທຸກຄວາມຍາກ ຄວາມລຳບາກ ທຳໃຫ້ເຮົາຕ້ອງພັດພາກຈາກກັນອີກ ພີ່ນ້ອງເອີຍເນາະ. ແຕ່ກະຍັງໄດ້ໂທໄດ້ຄຸຍ ຄອຍໃຫ້ກຳລັງໃຈກັນຢູ່ສະເໝີໆເນາະ ພີ່ນ້ອງເນາະ. ນັ້ນແຫຼະ ເພາະຄວາມທຸກຍາກລຳບາກຍາກຈົນ ຖ້າມີລົດໄຖນາ ຫຼືມີອຸປະກອນເຮັດໄຮ່ເຮັດນາເນີ້ຍ ອ້າຍເກດມະນີເພິ່ນອາດຈະບໍ່ໄດ້ລົງມາເນາະ ອາດຈະໄດ້ຢູ່ກັບນ້ອງມະນາວ ພີ່ນ້ອງເອີຍ ອາດຈະໄດ້ຢູ່ກັບນ້ອງມະນາວ ແລະ ນ້ອງມະນາວກະຄົງຈະບໍ່ມີອາການຄິດຫຼາຍກວ່ານີ້ເນາະ ພີ່ນ້ອງ. ນີ້ແຫຼະຄືເລື່ອງລາວ ກວ່າຊິມາໄດ້ເຈີກັນນີ້ ມັນກະ ໂອ້ ພີ່ນ້ອງເອີຍເນາະ ມີອຸປະສັກມາກມາຍ ຫຼາຍໆຄົນກະເຫັນໄປໃນທາງດຽວກັນວ່າບໍ່ພ້ອມ. ແຕ່ອ້າຍເກດມະນີກະ ດ້ວຍຄວາມວ່າທີ່ຮັກນ້ອງມະນາວເນາະ ຢາກເປັນສະມາຊິກ ຢາກເປັນເສົາຫຼັກໃຫ້ທາງຄອບຄົວນ້ອງມະນາວ ກະບໍ່ທໍ້ຍໍ້ຕໍ່ອຸປະສັກ ແລະ ສຽງຄຳເວົ້າຄຳຈາຂອງຄົນລອບຂ້າງ. ຂໍພຽງແຕ່ວ່ານ້ອງມະນາວໂອເຄ ຕົກລົງ ພ້ອມທີ່ຈະຮັກລາວ ແລະ ຍອມຮັບລາວນັ້ນເອງ. ລາວຂໍແຄ່ນີ້ລາວວ່າເນາະ ຄົນອື່ນຈະຊ່າງມັນລາວວ່າ. ແລະ ແລ້ວຊະຕາ ພົມລິຂິດ ຫຼື ບຸນກຳທີ່ເຄີຍເຮັດເຄີຍສ້າງຮ່ວມກັນມາ ມັນກະໄດ້ນຳສູ່ອ້າຍເກດ ແລະ ນ້ອງມະນາວມາພົບພໍ້ກັນ ຮັກແພງແບ່ງປັນກັນຈົນເຖິງປັດຈຸບັນນີ້ ພີ່ນ້ອງເອີຍເນາະ. ແລະ ມື້ນີ້ພີ່ນ້ອງ ແລະ ມື້ນີ້ຕູ້ຄຳນະ ຈະເດີນທາງເນາະ ຫຼືວ່າໄປຫາທາງອ້າຍເກດມະນີ ໄປທຳຄວາມສະໜິດສະໜົມກັນ ຮູ້ຈັກກັນ ຫຼືໄປຢ້ຽມໄປຢາມເນາະ ມັນກະບໍ່ໄດ້ໄກກັນ. ອີກຢ່າງກະ FC ກະວ່າຢາກໄປເຫັນໝ່ອງຢູ່ໝ່ອງເຊົາຂອງອ້າຍເກດມະນີ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດ. ແນ່ນອນແຫຼະພີ່ນ້ອງເອີຍເນາະ ມັນກໍໜ້າຈະເປັນທີ່ແບບວ່າອັນສຳຄັນຢູ່ເນາະ ເພາະວ່າມັນເປັນບໍລິສັດໃດ໋ພີ່ນ້ອງ ຕາມທີ່ອ້າຍເກມອັນນີ້ລາວໄດ້ເວົ້ານຳ ໄດ້ຄຸຍນຳນີ້ ເປັນບໍລິສັດພີ່ນ້ອງເອີຍເນາະ. ເຊິ່ງຕູ້ຄຳກໍຢາກເຫັນຄືກັນເນາະ ບໍ່ຕ່າງກັບ FC ຢາກເຫັນຢາກຮູ້ຈັກນັ້ນແຫຼະພີ່ນ້ອງເອີຍເນາະ ຢາກຮູ້ຢູ່ ລາງເທື່ອວ່າເປັນຫຍັງມາ ເຮົາຊິໄດ້ຮູ້ເດ້ພີ່ນ້ອງ. ແຕ່ວ່າບໍ່ເປັນຫຍັງຕິເນາະພີ່ນ້ອງ ລາວກະຮັກແພງຊື່ສັດ ຕອນຊິລົງມາລາວກະຍັງໄຫ້ນຳນ້ອງມະນາວເດ້ພີ່ນ້ອງ ຄວາມຄິດຮອດຄິດເຖິງ ຫັ້ນແຫຼະພີ່ນ້ອງເອີຍເນາະ. ຕູ້ຄຳກະໄປຄົນດຽວພີ່ນ້ອງເອີຍ ໄປຄົນດຽວເນາະ ບໍ່ມີໝູ່ ແລະອີກຢ່າງກະ ມັນກະບໍ່ໄດ້ໄກກັນຈາກຕູ້ຄຳຢູ່ໃດ໋ ບໍ່ໄກເນາະ ແຕ່ເຮົາກະບໍ່ຮູ້ວ່າຄ່າລົດຈະຕົກຢູ່ເທົ່າໃດ. ຕູ້ຄຳຈະນັ່ງແທັກຊີໄປເລີຍພີ່ນ້ອງ ສາຍຕົງເລີຍເນາະ. ຖ້ານັ່ງລົດເມໄປນີ້ມັນຈະຊ້າ ເພາະວ່າລົດເມນີ້ຈະຈອດທຸກປ້າຍ ຈະຈອດຮັບຄົນທຸກປ້າຍເນາະ ແລະມັນກໍຈະໄດ້ຕໍ່ ແຕ່ຖ້າວ່າຂາກັບບໍ່ແນ່ ຕູ້ຄຳອາດຈະນັ່ງລົດເມພີ່ນ້ອງເອີຍເນາະ. ຢູ່ປະເທດໄທບໍ່ຕ້ອງຫ່ວງພີ່ນ້ອງເອີຍເນາະ ມີລົດໃຫ້ນັ່ງເຍອະແຍະໃຫ້ເລືອກເນາະ ບໍ່ວ່າຊິເປັນລົດໄຟຟ້າ ລົດໄຟໃຕ້ດິນ ລົດໄຟຟ້າ ເຂົາເອີ້ນອີ່ຫຍັງ BTS ບໍພີ່ນ້ອງເນາະ ຢູ່ເທິງນີ້ ບໍ່ວ່າຊິເປັນລົດຕຸກໆ ລົດແທັກຊີ ໂບດ ໂບດນີ້ຄືເປັນລົດສ່ວນໂຕ ໂທກິ້ງເຂົ້າມາຮອດໜ້າຫ້ອງເລີຍເນາະ. ນີ້ແຫຼະຄືຄວາມສະດວກສະບາຍ ແລະຄວາມຈະເລີນຂອງປະເທດໄທ ພີ່ນ້ອງເອີຍເນາະ. ເບິ່ງຕິລະ ເຈົ້າສະດວກແບບໃດ ເສັ້ນທາງທີ່ເຈົ້າໄປນີ້ ໄປທາງໃດ ລົດອັນໃດຜ່ານເນາະ. ຊຸມື້ນີ້ແຮ່ງດີເນາະ ມີໂບດແຫຼະພີ່ນ້ອງ ໂທກິ້ງດຽວເນາະ ລົດຈະເປັນລົດເກັງ ລົດກະບະ ລົດມໍໄຊ ໂບດນີ້ ສ່ວນມາກຈະເປັນມໍໄຊ ມັນຊິງ່າຍ ເພາະວ່າມັນຊິກຊອກຊິກແຊກໄປໄດ້ເດ້ພີ່ນ້ອງ ລົດຕິດມັນກະກຶກໆໆເນາະ ລົດມໍໄຊພີ່ນ້ອງເນາະ. ຕູ້ຄຳກໍເຄີຍນັ່ງ ແຕ່ວ່າຕູ້ຄຳຈະນັ່ງແທັກຊີພີ່ນ້ອງ ນັ່ງແທັກຊີໄປ ຕາກແອເຢັນໆໄປເນາະພີ່ນ້ອງເນາະ ໄປເບິ່ງໄປຊົມ. ເອົ້າ ໄປຮອດອ້າຍເກມະນີ ເພິ່ນຊິຕ້ອນຮັບແນວໃດມື້ນີ້ເນາະ ເພິ່ນຊິຕ້ອນຮັບອີ່ຫຍັງເດ້ພີ່ນ້ອງເອີຍເນາະ ລຸ້ນກັນ. ເພາະວ່າຕູ້ຄຳກໍບໍ່ຮູ້ເດ້ວ່າເຟສບຸກຂອງຕູ້ຄຳນີ້ເປັນເພື່ອນກັນກັບອ້າຍເກດມະນີ ເພາະວ່າເປັນແຕ່ໃນລາຍເນາະ ຕູ້ຄຳທັກຫຼິ້ນທັກຄຸຍໃນລາຍ ເພິ່ນກໍບໍ່ຄ່ອຍໄດ້ອ່ານ ບໍ່ຄ່ອຍໄດ້ຕອບ ຫຍຸ້ງງານບໍ ຫຼືວ່າແນວໃດເນາະ. ແລະເພິ່ນກັບມາຄັ້ງນີ້ ຫຼັງຈາກທີ່ເພິ່ນເມືອຫານ້ອງມະນາວນະ ເພິ່ນກັບມາຄັ້ງນີ້ ເພິ່ນກັບລົງມານີ້ ເພິ່ນກໍໂທມາ ຫຼືວ່າທັກເມສເຊັນເຈີຫັ້ນແຫຼະ ສົ່ງສຽງມາຫາຕູ້ຄຳເນາະພີ່ນ້ອງວ່າ ຕູ້ຄຳເຮັດງານຢູ່ໃສນໍ ເພິ່ນວ່າເນາະ. ຕູ້ຄຳກໍບອກວ່າຢູ່ບາງພັດ ຢູ່ບາງພັດເນາະ ແຖວປິ່ນເກົ້າ. ລາວກໍ ອໍ ລາວວ່າເນາະ ບໍ່ໄກກັນຊັ້ນ ລາວວ່າ ກໍໄດ້ຖືໂອກາດນີ້ ຈະໄປຫຼິ້ນໄປຢ້ຽມໄປຢາມເນາະ. FC ກໍວ່າໃຫ້ໄປຢູ່ເນາະ ຢາກເຫັນເພິ່ນວ່າ ເພາະວ່າອ້າຍເກດມະນີກະເປັນສ່ວນໜຶ່ງໃນຄອບຄົວນ້ອງມະນາວແລ້ວເນາະ ກໍຖືວ່າເປັນເສົາຫຼັກ ຫຼືວ່າເປັນຜູ້ນຳໃຫ້ນ້ອງມະນາວ ຄອບຄົວນ້ອງມະນາວແລ້ວເນາະ. ເຮົາກະຕິດຕາມ ຄອຍໃຫ້ກຳລັງໃຈລາວ ຫຼືວ່າບໍ່ຕ່າງກັນກັບນ້ອງມະນາວ ພີ່ນ້ອງເອີຍເນາະ. ເພາະອ້າຍເກດມະນີລາວກະ ເມືອຄັ້ງນີ້ລາວກະພານ້ອງມະນາວບຸກເຖິງຈຳປາສັກເລີຍເດ້ພີ່ນ້ອງ ຮອດບ້ານຮອດເມືອງລາວເລີຍເດ້. ບໍ່ແມ່ນແຕ່ວ່າລາວເມືອຫານ້ອງມະນາວເດ້ເນາະ ລາວເມືອບາງຢ່າງນີ້ ຫຼາຍໆຄົນກໍ ໂອ້ຍເນາະ ພີ່ນ້ອງເຫັນລາວແລ້ວກະ ບາງຄົນກໍວ່າ ໂອ້ຍ ເຕັມບໍ່? ບໍ່ແມ່ນຊິເຮັດໃຫ້ນ້ອງມະນາວເສຍຄົນອີກຊື່ໆໄດ໋ ເພິ່ນວ່າເນາະ. ເລື່ອງຄວາມຮັກທີ່ລາວມອບໃຫ້ນ້ອງມະນາວນີ້ມີແນ່ນອນ 100% ບໍ່ຜິດຫວັງເນາະ, ແຕ່ວ່າທີ່ຈະທຳໃຫ້ນ້ອງມະນາວຄິດ ຫຼືວ່າຮູ້ສຶກເນີ້ຍ ເພາະຄວາມຍາກຈົນລຳບາກມາກກວ່າເນາະ ຈຶ່ງທຳໃຫ້ອ້າຍເກດກັບນ້ອງມະນາວຈາກກັນເນາະ. ແຕ່ບໍ່ແນ່ໄດ໋ພີ່ນ້ອງເນາະ, ບາງເທື່ອອ້າຍເກດມະນີເອົານ້ອງມະນາວລົງມາຫາເງິນຫາຄຳນຳ ອາດຈະມີມາກກວ່ານີ້ເນາະ. ເພາະວ່າຫາເງິນສອງຄົນເດ້ພີ່ນ້ອງ. ແຖມນ້ອງເຕີອີກລົງມານຳ ແຮງໄດ້ໄວພີ່ນ້ອງເອີຍເນາະ, ແຮງໄດ້ໄວ ແຮງໄດ້ໄວແນ່ນອນ. ຮັບຮອງວ່າມີຄືບ້ານຄືເມືອງໝູ່ແນ່ນອນພີ່ນ້ອງເອີຍເນາະ. ອາຍຸນ້ອງມະນາວກໍຍັງສ່ຳນີ້, ນ້ອງເຕີກໍຍັງນ້ອຍຢູ່ເນາະ, ແມ່ກໍຍັງໜຸ່ມ, ທາງອ້າຍເກດມະນີກໍຍັງສູ້ໄດ້ອີກຫຼາຍປີຢູ່ພີ່ນ້ອງເອີຍເນາະ. ເອົາ ກະໂອເຄພີ່ນ້ອງ, ກະປະມານນີ້ເນາະ, ຕູ້ຄຳກະຊິໄດ້ຂໍຕົວຈົບຄລິບເລີຍແຫຼະພີ່ນ້ອງເອີຍເນາະ. ໄປພໍ້ໄປເຈີກັນຢູ່ເສັ້ນທາງໃດເນາະ ຫຼືວ່າຢູ່ທີ່ອ້າຍເກດເນາະ. ໄປ ຖ້າວ່າພ້ອມແລ້ວກະລຸຍກັນເລີຍພີ່ນ້ອງ, ດຽວມັນຊິສວຍເນາະ. ຂໍຂອບຄຸນຂອບຄຸນຫຼາຍໆ FC ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມ, ກົດໄລກົດແຊໃຫ້ ແລະ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳເດີເນາະ. ຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ຈະເປັນຈັ່ງໃດກໍຝາກໄວ້ກັບ FC ຄືເກົ່າພີ່ນ້ອງເອີຍເນາະ. ເອົາ ທ້າຍນີ້ສຸດນີ້ ຕູ້ຄຳກໍຄືຊິໄດ້ຂໍຕົວລ່ຳລາຈາກພໍ່ແມ່ພີ່ນ້ອງໄປ, ເຈີກັນໃນຄລິບໜ້າ ເປັນຈັ່ງໃດ ສະໜຸກສະໜານສ່ຳໃດ ກໍລໍຕິດຕາມເບິ່ງເນາະພີ່ນ້ອງເນາະ. ເອົາ ຕູ້ຄຳກໍຄືຊິໄດ້ຂໍຕົວກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.